ຈັດໄປອ້າຍນ້ອງເຮົາ ແກ້ວທີສອງລະເບຍ ເບິດສອງແກ້ວລະ ຖືວ່າໂອເຄ. ແຕ່ເຊົ້າພີ່ນ້ອງ ນັ່ງຖ້າເຖົ້າແກ່ມາຮັບເນາະ ມາແລ້ວ ລົດຕູ້ຫຼວງຂວັນໃຈແຮງງານລາວຢູ່ເກົາຫຼີ. 19 ຄົນເຕັມລົດ. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ໜີຈາກໂຮງສີໃຫຍ່ມາພໍ້ໂຮງສີນ້ອຍຄືເກົ່າພີ່ນ້ອງ ບໍ່ໄປບໍ່ມຸມ ກົບບໍ່ວິດເນາະ. ວຽກງານຢູ່ເກົາຫຼີແຕ່ລະມື້ບໍ່ຮູ້ວ່າເຮົາຊິໄດ້ເຮັດອີ່ຫຍັງນະພີ່ນ້ອງ ຄືວ່າສຸຄົນເວົ້າເນາະ. ມື້ນີ້ກໍເປັນມື້ທີ 12 ເນາະ ວັນທີ 12 ວັນທີ 12 ມື້ອື່ນມື້ຮືກໍເປັນປີໃໝ່ລາວພີ່ນ້ອງ ເດືອນ 4 ເນາະ. ເຮົາກໍສູ້ພີ່ນ້ອງ ເພາະວ່າເຮົາ ເປົ້າໝາຍເຮົາຄືມາຫາເງິນໄປໃຊ້ຢູ່ລາວເນາະພີ່ນ້ອງເນາະ. ນີ້ແຫຼະ ມາຕົກກາສະຕາດຄືເກົ່າ ຫາກເປັນໂຮງສີນ້ອຍ ຕົວນີ້ເປັນດຸນອິ້ວເອົາ. ສະບາຍດີປີໃໝ່ລາວ ເປັນດຸນອິ້ວເອົາພີ່ນ້ອງ ເພາະວ່າຜູ້ເຖົ້າທຳງານຢູ່ນີ້ ໄວລຸ້ນຫາໃຊ້ເງິນຢູ່ຕົວເມືອງພຸ້ນແຫຼະ ລູກຫຼານເພິ່ນ. ເປັນດຸນອິ້ວເອົາ ໂຮງສີນ້ອຍ ບໍ່ຄືເຄື່ອງຈັກໃຫຍ່ເຮົາ. ທີມງານອ້າຍນ້ອງເຮົາສາມຄົນມັນ ດຽວວ່າຊິຄົນຖ່າຍຫຍັງກະເລີຍພີ່ນ້ອງ ເດີນທາງເຮັດງານເນາະ. ບໍ່ຄືວ່ານີ້ເຮົາຂົນໃສ່ໝ່ອງໃກ້ໆເນາະ ມື້ນີ້ຍ່າງໄກເປັນໄກມື້ນີ້. ໂອ້ຍ ຢາກກິນເປັດຍ່າງເດ້. ແຮມເບີເກີກໍຍັງໄດ້ຢູ່ນະ. ຄົນແນ່ເລີຍພີ່ນ້ອງ ເອົາຈຳກັນຕິ ເອົາແນ່ກັນວ່າ. ແລ້ວແຈມັນເອົາກົງເອີຍ ເຂົ້າເຫ່ຍເບິດ ລະເຮັດເຂົ້າເຫ່ຍເບິດ ລະເຮັດ ຍັງໜັກມາກເລີຍ. I'm sorry. ເຮີ້ຍ ສັດ ເປີດກົ້ນໃຫ້ເພິ່ນເບິ່ງແດ່. I'm sorry ນີ້ແປວ່າບໍ່ຂໍໂທດເດ້. ເຮົາແລ່ນກໍແລ່ນນະພີ່ນ້ອງເອີຍ ວຽກຢູ່ເກົາຫຼີ ປະລິດ ປະລິດ ປະລິດ. ເຮົາແລ່ນກໍແລ່ນເອົາແຫຼະພີ່ນ້ອງເອີຍ ວຽກຢູ່ເກົາຫຼີ. ແນວຕາດຂາວໃສ່ລະ. ຢຽບ ຢຽບ ພີ່ນ້ອງ ຢຽບ. ເປົ້າໝາຍຄືຫາເງິນຢ່າງດຽວເນາະ. ເຮັດ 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 ເຮັດ. ຫາເມຍຢູ່. ຫາລະ. ອັນໃດກໍຊິເບິດ. ໂອ້ຍ. ບີບ ເອົາເມືອ ເອົາເມືອ ເຈັບແອວກໍສູ້. ແລ້ວນີ້ກໍຊິເມືອເນາະ. ໄປພີ່ນ້ອງ ນີ້ແຫຼະເນາະ ຕ້ອງໄວ ຕ້ອງເຮັດໄວໆ ພີ່ນ້ອງ ເພາະວ່າເພິ່ນມັກໄວໆ ເນາະ ປາດິດປາລີດນີ້ ຜູ້ເຖົ້າເຮັດວຽກ. ອ້າຍນ້ອງເຮົາບໍ່ໄຫວບັດນີ້ ພີ່ນ້ອງເອີຍ ມັນໄກຫຼາຍເນາະ ກໍເລີຍເອົາລໍ້ມາຍູ້ເອົາແນວນີ້ເນາະ. ໂອ້ ເພິ່ນເຮັດຄັກດີວ່ະ ເອົາສະຕາດ ຍັງເຫຼືອບໍ່ຫຼາຍ ຍັງອີກ ຊິໄປຜະລິດອີກໝ່ອງໃໝ່ວ່າຈັກເນາະ. ຜູ້ບ່າວສັກເພິ່ນຖະໜັດຢູ່ດອກງານແນວນີ້ເນາະ ເນາະ ຖະໜັດຢູ່ງານແນວນີ້ ຖະໜັດ ບໍ່? ງານທີ່ຊອບເລີຍ. ງານທີ່ຊອບເລີຍ. ຫ້ອຍມາອີກກໍໄດ້ ຜະລິດອີກກໍໄດ້ ໄປ ໄປ. ເອົາ ເພື່ອສັດເດີມື້ນີ້ ພີ່ນ້ອງເອີຍ. ຕອນນີ້ກໍໄດ້ແລ້ວພີ່ນ້ອງ ເຂົ້າ 10 ສອບເນາະ ລົງເລີຍ ງານເບົາໆ ມື້ນີ້ ເພາະປົບໂຮງສີເນາະ ປົບໂຮງສີໃຫຍ່ມາພໍ້ໂຮງສີນ້ອຍ ກໍຄັກດີເດ້. ຢູ່ເອົາແນວນີ້ ຈຸດໆໆໆ ຄັກໆ ດີ. ນີ້ເຫັນ ຕົວນີ້ຕັດຖັງເຂົ້າ ຕົວນີ້ຖັງດິນ ຍູ້ມາ ຍູ້ມາ ໃຫ້ຄົນນັບ ຜູ້ເຖົ້າທຳງານ. ດຽວເອົາຜ້າມາປົກເນາະ ດຽວເບິ່ງນຳກັນນີ້ເນາະ ເພິ່ນຊິໃຫ້ຜ້າປົກຫຼືບໍ່ເນາະ. ຫຼັງຈາກເຮັດແລ້ວພີ່ນ້ອງ ເພິ່ນສີດນ້ຳຢາ ຫຼືວ່າສີດນ້ຳຊື່ໆ ບໍ່ຮູ້ເນາະ. ແລ້ວກໍຊິເຮັດຜ້າແພປົກຄືເກົ່ານີ້ພີ່ນ້ອງ ເພາະວ່າເຄີຍເຮັດຢູ່ເນາະ ວຽກແນວນີ້ ໃຫ້ເພິ່ນເຮັດໃຫ້ເບິ່ງອີກ ເພາະວ່າເປັນນາຍຜູ້ໃໝ່ ບໍ່ແມ່ນຜູ້ເກົ່າ. ຫຼັງຈາກເຮັດວຽກແລ້ວພີ່ນ້ອງ ມາກິນຊີ້ນດາດເນາະ ທີມງານອ້າຍນ້ອງເຮົາ. ໂອ້ ກິນເບຍອີກເນາະ ຄັ້ງແລກຂອງບ່າວສາກົນໄດ້ຊິໄດ້ລອງກິນເບຍແກ້ວເນາະ. ປົກກະຕິຕອນເຮົາໄດ້ກິນເບຍປ໋ອງ ຍີ່ຫໍ້ດຽວກັນເນາະ ມັນຫາກເປັນແກ້ວເນາະ. ມື້ນີ້ໂຊກດີເດ້ພີ່ນ້ອງ ຊີ້ນດາດເນາະ. ຄັ້ງແລກຂອງມາຢູ່ເກົາຫຼີໄດ້ກິນຊີ້ນດາດພີ່ນ້ອງ. ເບຍ ເບຍ ບໍ່ມີຜັກບໍ່? ຊີ້ນດາດແນວນີ້ ມີຜັກແບບບ້ານເຮົາບໍ່? ເອົາຜັກລວກ ຜັກຫຍັງ ຕົ້ມຫຍັງ ຈັດໄປທີມງານອ້າຍນ້ອງເຮົາ. ຄັ້ງແລກຂອງຢູ່ເກົາຫຼີ ກິນຊີ້ນດາດ. ໂອ້ຍ ໃສ່ກະທຽມນຳ. ຈັດໄປອ້າຍນ້ອງເຮົາ ແກ້ວທີສອງລະເບຍ ເບິດສອງແກ້ວລະ. ຖືວ່າໂອເຄໄໝ? ດີທີ່ສຸດທີ່ເຮົາເຮັດວຽກມາຊິເຂົ້າເດືອນໜຶ່ງນະ. ໂຊກດີແຮງ ໂຊກດີແຮງເລີຍ. ຫຼັງຈາກກິນເຂົ້າ ຫຼືວ່າກິນຊີ້ນດາດພີ່ນ້ອງ ມານັ່ງຫຼິ້ນຢູ່ເນາະ ບໍ່ທັນຮອດໂມງເມືອ ຈັກເພິ່ນຊິເຮັດຫຍັງຕໍ່ຕອນແລງ ບໍ່ຮູ້ຄືກັນ. ມີແຕ່ນັ່ງຖ້າ ຖ້າເພິ່ນກິນເຂົ້າກິນຫຍັງແລ້ວ ເພິ່ນຊິມາບອກເອງວ່າເຮົາຊິໄດ້ເຮັດຫຍັງ. ແຕ່ວ່າເຖົ້າແກ່ມາຮັບເຮັດໝ່ອງໃໝ່ກໍບໍ່ຮູ້ເນາະ. ຄັ້ງແລກທີ່ໄດ້ກິນຊີ້ນດາດຢູ່ເກົາຫຼີ ຄືວ່າໂອເຄເນາະ ແຊບດີວ່າ ແຊບ ຫາກມັນບໍ່ມີ ຄືຄັນບ້ານເຮົາມັນມີນ້ຳຊຸບ ມີຜັກເນາະ ອັນແຈ່ວເຮົາມັນນັ້ນນະ ແຈ່ວຊີຟູດນີ້ແຊບ ແຊບຢູ່ພີ່ນ້ອງ ມັນແຊບຄົນລະແບບກັນເນາະ ຄັນຢູ່ລາວເຮົາກໍແຊບແບບລາວໆ ຢູ່ນີ້ກໍແຊບແບບປະເທດເຂົານີ້ພີ່ນ້ອງ. ໂອ້ ຖືກນາຍດີມື້ນີ້ ໂຊຟານີ້ ເຮັດວຽກໜ້ອຍດຽວພີ່ນ້ອງ ມາກິນເຂົ້າແຕ່ 11 ໂມງເນາະ ຕອນນີ້ກໍຍັງ 11 ໂມງເຄິ່ງຢູ່ ຍັງນັ່ງພັກຜ່ອນຢູ່. ຖ້າປົກກະຕິເຮົາເລີກ 12 ໂມງຕົງນະ ໄປເຮັດຢູ່ໃສກໍໄດ້ ເຂົ້າວຽກໄວໂມງໜຶ່ງເນາະ. ມື້ນີ້ດຽວຈະໄປເຮັດອີ່ຫຍັງຕໍ່ ໄປເບິ່ງໄປຊົມນຳກັນພີ່ນ້ອງ. ເຈົ້າກໍຊິເອົາເບຍມາກິນອີກບໍ່ຈັກເນາະ ຈົນຮອດ 5 ໂມງບໍ່ຈັກ ກໍບໍ່ຮູ້ຄືກັນເນາະ ໄປເບິ່ງນຳກັນພີ່ນ້ອງ. ຫຼັງຈາກກິນຊີ້ນດາດແລ້ວພີ່ນ້ອງ ພາກັນມາຫຼິ້ນຂີ້ຕົມເນາະ. ຂໍອະນຸຍາດພີ່ນ້ອງ ເພື່ອນໆເນາະ ມາດຳນາແຮ່ ບໍ່ແມ່ນ ບໍ່ແມ່ນພີ່ນ້ອງ ມາເກັບຂະຫຍະອອກຈາກຂີ້ຕົມທີ່ມືວ່າທຸກຄົນ. ມຸມເປັນມຸມພີ່ນ້ອງ ເກັບຖົງຢາງອອກເນາະ ເກັບຖົງຢາງອອກຈາກໃນໄຮ່ນາ ມີເຕັມລົດທັນໃດ. ອໍ ຄິດວ່າຊິໄດ້ໂຊຟາກໍໂອເຄພີ່ນ້ອງ ເຮົາໄດ້ກິນ ເຮົາກໍໄດ້ກິນຊີ້ນດາດແນວແຊບໆເນາະ ເບຍກໍໄດ້ກິນ ເກັບດຳ ກິນເຂົ້າເຕັມອີ່ມມື້ນີ້ພີ່ນ້ອງ ຕອນເພນເນາະ ອາຫານເພນ ດຶງຂະຫຍະບັດນີ້ ມ້ຽນໃສ່ລົດ ມຸມເປັນມຸມພີ່ນ້ອງ. ແຕ່ບໍ່ໄດ້ ເຮົາຊິມາດຳນາຢູ່ນີ້ເດ້ເນາະ ເພິ່ນຊິຈ້າງມາດຳຢູ່ນີ້ເດ້ ຂີ້ເຫຍື້ອເຕັມລົດທັນໃດທັງນັ້ນ. ນີ້ແຫຼະ ເອົາເກັບຂີ້ເຫຍື້ອອອກຕາມຫ້ອມນີ້ແຫຼະ ອອກເບິດ ອະນາໄມເຮືອນຊັ້ນ ເກັບເບິດແທ້ໆ. ນີ້ພີ່ນ້ອງ ມາເກັບຂີ້ເຫຍື້ອເນາະ ທຸກຢ່າງໂຕກັບຜ້າເຕັນ ຜ້າເຂົາເອົາອອກຫັ້ນເດ້ ເຂົາປ່ຽນຜ້າໃໝ່ ເຂົາຖິ້ມລົງ ໃຫ້ພວກເຮົາມາເກັບ ເພື່ອນເບິດ. ໄປເກັບຢູ່ໄຮ່ນາໜຶ່ງ ບໍ່ໄດ້ຖ່າຍຄລິບເບິ່ງ ມຸບໝົດ. ເອີຍ ໄອ້ນ້ອງເຮົາເກືອກຢູ່ ເຕັມລົດຍັງບໍ່ຍອມໄປຖິ້ມ. ນີ້ພີ່ນ້ອງ ຕອນນີ້ກໍຕັດພາບມາຮອດເຮືອນເນາະ ຫຼັງຈາກອັນນັ້ນ ອັນນັ້ນມາ ພວກເຮົາຫຼາຍ ພວກເຮົາເອົາຫຼາຍ ຫຼັງຈາກໄປດຶງຝາຢາງ ຂີ້ຕົມເປື້ອນ ຂີ້ຕົມເປີ້ ແລ້ວກໍມາໃຫ້ພັກຜ່ອນພີ່ນ້ອງ ພັກຜ່ອນແຕ່ 4 ໂມງເນາະມື້ນີ້. ໂອ້ ມີແຮງພີ່ນ້ອງ ກິນດີຢູ່ດີ ແລ້ວກໍໄດ້ພັກຜ່ອນອີກ. ນີ້ນ້ຳກິນກໍມານະ ເຂົ້າສອງພໍລະ ດຽວເອົານ້ຳກ່ອນ. ມື້ນີ້ພິເສດພີ່ນ້ອງ ມາກ່ອນໝູ່ເນາະ ໃຫ້ນ້ອງເຮົາສາມຄົນ ໄດ້ກິນຊີ້ນດາດເກົາຫຼີອີກພີ່ນ້ອງ. ໂອ້ ໂຊຍ ຄັກໆ ພີ່ນ້ອງ ແຊບດີເນາະ ເຖິງໃຈດີ ເບຍກໍໃຫ້ກິນ ນ້ຳຫຍັງໃຫ້ກິນ ຖືວ່າຄັກໆ ໄປພີ່ນ້ອງ ດຽວວ່າສາກົນຊິຂົນນ້ຳກ່ອນເນາະ. ໂອ້ຍ ຖ່າຍບັນຍາກາດຍາມແລງພີ່ນ້ອງ ເລີ່ມຊິຕົກດິນແລ້ວເນາະ ຫຼັງຈາກອາບນ້ຳອາບໃນແລ້ວພີ່ນ້ອງ ມາກິນອາຫານບ້າງເນາະ ເພາະວ່າມີບ່າວສາກົນເອົາມາຫຼາຍ ຕົ້ມໝີ່ກິນ ລອງທ້ອງຖ້າອ້າຍນ້ອງມາ ກິນຊີ້ນດາດອີ່ມໆ ມື້ນີ້ພີ່ນ້ອງ ກິນອີ່ມແລ້ວໄປເຮັດວຽກ ມາຮອດນີ້ກະຢາກລອງກິນຕົ້ມໝີ່ ເພາະວ່າໝີ່ເຮົາມາ ກະທີ່ຕ່າງຢາກນີ້ພີ່ນ້ອງ ບັນຍາກາດໝ່ອງເຮືອນເຮົາ ໝ່ອງນັ່ງບໍ່ອຶດເນາະ ມັນຊິເປັນບາງຊ່ວງ ຜູ້ເຖົ້າຢູ່ທາງເກົາຫຼີເພິ່ນມາອະນາໄມໃຫ້ເນາະ ມາຫຼົກຫຍ້າຫຼົກຍຸງ ມັນເປັນແນວໃດລະ ຮີດຄອງເພິ່ນນະ ບໍ່ຮູ້ຄືກັນ ວ່າສາກົນກໍບໍ່ຮູ້. ມື້ນີ້ຕົ້ມໝີ່ເນາະ ມາ ມາພີ່ນ້ອງ ກິນຕົ້ມໝີ່ ມື້ນີ້ເລີກແຕ່ເວັນເນາະ ມາສາມຄົນເຮົາ ຄັກຫຼາຍນາຍມື້ນີ້ພີ່ນ້ອງ ຖືກນາຍດີກັນແນວນີ້ເນາະ ເຮັດວຽກເຮັດງານ ກິນຊີ້ນດາດກິນເບຍ ພີ່ນ້ອງ ກິນຕົ້ມໝີ່ນຳບ່າວສາກົນຄົນໂກ້ ຊິໂຍບ້ານທ່າເນາະ. ຢູ່ບ້ານເຮົາກໍມື້ອື່ນຄືກັບປີໃໝ່ແລ້ວພີ່ນ້ອງເອີຍ ໂອ້ ຂຶ້ນຮອດບ້ານຮອດເມືອງເລີຍເນາະ. ເຮັດຈັ່ງໃດພີ່ນ້ອງເອີຍ ຍ້ອນຄວາມທຸກຄວາມຍາກເນາະ ດີ້ນລົນ ຢາກມີຢາກຫາ ຢາກມີຄືໝູ່ຄືກອງເພິ່ນ ມາຫາ ໜີຈາກບ້ານຈາກເມືອງ ຜູ້ສາວມາກັບເມຍ ເມຍກໍຢູ່ເມືອງຕ່າງ ພີ່ນ້ອງ ບໍ່ໄດ້ໄປຫາກັນ ນ້ອງສາວຫັ້ນແຫຼະ ຢູ່ເມືອງຕ່າງ ເມືອງອີ່ຫຍັງວະ ເມືອງຍໍຈູ ແຕ່ເມືອງບ່າວສາກົນຢູ່ຫາຍໍຈູນີ້ ຕາມບ່າວສາກົນເສີດເບິ່ງໃນອັນນັ້ນເນາະ ໃນແຜນທີ່ ຫຼືວ່າໃນກູເກີນ ເດີນທາງໄປດ້ວຍລົດ 5 ຊົ່ວໂມງ ພີ່ນ້ອງ. ບ່າວສາກົນກໍຄິດຮອດ ຄິດຮອດເນາະ ມື້ໜຶ່ງກໍໂທລົມກັນ ມາຫາແດ່ ມາຫາແດ່ ສອງເຫດຜົນພີ່ນ້ອງ ບໍ່ຈັກໄປເນາະ ບໍ່ຈັກທາງໄປນະ ຈັກໄປທາງໃດ ເຮົາກໍຍັງສື່ສານກັນບໍ່ທັນໄດ້ເຂົ້າເລື່ອງກັບເກົາຫຼີນີ້ແຫຼະພີ່ນ້ອງ. ແລ້ວກໍເຫດຜົນທີສອງ ເງິນກໍບໍ່ມີ. ແລ້ວກໍເຫດຜົນທີສາມ ເຫດຜົນທີສາມກໍ ວຽກກໍບໍ່ໄດ້ພັກ ເຮົາພັກເອງບໍ່ໄດ້ພີ່ນ້ອງ ມີແຕ່ນາຍເພິ່ນພັກໃຫ້ເນາະ ແຕ່ລະມື້ມາເພິ່ນກໍຈົດຊື່ ຈົດຊື່ໄປເຮັດວຽກ ເພິ່ນບໍ່ບອກລ່ວງໜ້າໄວ້ນະວ່າ ຖ້າສາກົນພັກເດີມື້ອື່ນ ເຮົາກໍພໍໄດ້ເດີນທາງໄປກາງຄືນເດີ ມັນກໍໂອເຄນະພີ່ນ້ອງ. ເຫັນບໍ່ມີ ບໍ່ຮູ້ວ່າວັນພັກຍາມໃດເນາະ. ເງິນນີ້ກະ ບ່າວສາກົນຊິມາເລົ່າເລື່ອງເງິນເດືອນເນາະ ມັນຖືກ 2 ລ້ານເທົ່າໃດແຫຼະ ຕາມພວກແຮງງານເກົ່າເພິ່ນເວົ້າ 2 ລ້ານ 6 2 ລ້ານ 6 ຫຼື 2 ລ້ານ 4 ແຫຼະ ບ່າວສາກົນກໍຍິນຂ່າວໆເພິ່ນວ່າຊີ້ເນາະ. ຫາກເງິນຫັ້ນທາງບໍລິສັດເພິ່ນບໍ່ໄດ້ເອົາໃຫ້ເດ້ພີ່ນ້ອງ ເພິ່ນຊິເກັບໄວ້ໃຫ້ເນາະ ເຂົ້າບໍລິສັດເຄິ່ງໜຶ່ງ ເຂົ້າບໍລິສັດຢູ່ເກົາຫຼີຫັ້ນເຄິ່ງໜຶ່ງ 50 ເປີເຊັນ ເຂົ້າບໍລິສັດຢູ່ລາວຫັ້ນກໍ 50 ເປີເຊັນ. ເຮົາເປັນຄົນກາງບໍ່ໄດ້ຫຍັງ ເຮົາເປັນຜູ້ເຮັດ ມີແຕ່ເມືອເພິ່ນຈັ່ງຊິໃຫ້ພີ່ນ້ອງ ເພາະວ່າເຮົາກູ້ຢືມທາງບໍລິສັດຢູ່ລາວຫັ້ນມາ 2,000 ຫຼຽນ 2,200 ຫຼຽນ ມັນຖືກເງິນລາວຕອນເພິ່ນໄລ່ຫັ້ນ ຖືກ 50 ປາຍລ້ານນະພີ່ນ້ອງ ຖືກ 50 ປາຍລ້ານ ຖືກ 50 ປາຍລ້ານ. ບັດນີ້ສະແດງມາເຮົາເຮັດວຽກໃຊ້ໜີ້ນີ້ 2 ເດືອນ ເຫຼືອ 3 ເດືອນເຮົາເກັບ ຈັກຊິເຫຼືອເທົ່າໃດກໍບໍ່ຮູ້ຄືກັນ ກິນຢາກປາກທ້ອງແຕ່ລະມື້ນີ້. ກໍເວົ້າ ກໍຖາມວ່າກຸ້ມຢູ່ບໍ່ພີ່ນ້ອງ ກໍກຸ້ມຢູ່ນະ ຕາມໄດ້ເບິ່ງ ດີກວ່າເຮົາຢູ່ລາວ ຢູ່ລາວຫັ້ນ ຢູ່ລາວຫັ້ນບໍ່ມີລາຍໄດ້ອີ່ຫຍັງພີ່ນ້ອງ ມີແຕ່ລາຍຈ່າຍເນາະ. ມາພີ້ເຮົາກໍໄດ້ຖ່າຍຄລິບແດ່ພີ່ນ້ອງ ກະມານີ້ມັນຊິເຖິງເດືອນແລ້ວ ເຫັນເງິນຂຶ້ນພີ່ນ້ອງ 200 ປາຍ 300 ເນາະ. ກະຂອບມຸກຂອບໃຈ FC ທີ່ເຂົ້າມາເບິ່ງ ແລ້ວກະບໍ່ຂ້າມໂຄສະນາພີ່ນ້ອງ. ປົກກະຕິຢູ່ບ້ານຫັ້ນ ເດືອນໜຶ່ງ 10 ປາຍຫຼຽນ 5-6 ຫຼຽນ ຈົນເມື່ອຍໄດ້ຖ່າຍຄລິບ. ເຖິງວ່າເຮົາມາເກົາຫຼີນີ້ກະໂອເຄພີ່ນ້ອງ ເກົາຫຼີໃຫ້ຊີວິດໃໝ່ເນາະ ໃຫ້ຊີວິດບ່າວສາກົນ. ເພາະວ່າມີອ້າຍນ້ອງ ໂດຍ FC ທຸກໆຄົນທີ່ເຂົ້າມາເບິ່ງ ກໍບໍ່ມີບ່າວສາກົນໃນວັນນີ້ແຫຼະພີ່ນ້ອງ. ທຳອິດຫັ້ນ ຕັດສິນໃຈມາເກົາຫຼີພີ່ນ້ອງ ໄປລົງທະບຽນເນາະ ກັບນ້ອງສາວຫັ້ນແຫຼະ ກັບແຟນຫັ້ນແຫຼະ ໄປລົງທະບຽນ ລົງເປັນຄູ່ເນາະ ຄິດວ່າຊິມານຳກັນເປັນຄູ່ນະ. ມານີ້ເຂົາກໍແຍກກັນ ເຂົາວ່າຄັນໄປເປັນຄູ່ນີ້ມັນຖ້າດົນ ຖ້າເປັນປີ 2 ປີພີ່ນ້ອງ. ບ່າວສາກົນກໍ ໂອ້ ຄິດໄປຄິດມາບໍ່ຢາກຖ້າເນາະ ກໍຢາກພາມາຫາເງິນນະ ພວກເຮົາອາຍຸຍັງໜ້ອຍ ວ່າພວກເຮົາອາຍຸຍັງໜ້ອຍ ມາກໍຕັດສິນໃຈແຍກກັນກໍແຍກເນາະ. ນ້ອງສາວເພິ່ນກໍມາ ຫຼືວ່າແຟນບ່າວສາກົນມາ ມາວັນທີ 5 ເນາະ ວັນທີ 5 ເດືອນ 2 ເດືອນ 3 ບໍ່ແຫຼະ ວັນທີ 5 ເດືອນ 3. ບ່າວສາກົນກໍມາວັນທີ 19 19 ເດືອນ 3 ປະມານແຍກເມືອງກັນ. ເມືອງບ່າວສາກົນຢູ່ປັດຈຸບັນນີ້ແມ່ນເມືອງໂກຢອງເນາະ ບັດເມືອງຕົວນ້ອງສາວເພິ່ນຢູ່ ຫຼືວ່າແຟນ ຢູ່ເມືອງຍໍຈູ. ບໍ່ຮູ້ວ່າທີບໃດແລ່ນໃດພີ່ນ້ອງ ມີແຕ່ພູແຕ່ຜາເນາະ ໝ່ອງຢູ່. ກະເຮົາຢາກໄປຫາກັນຢູ່ດອກ ກະຍ້ອນເຫດຜົນຄືວ່າສຸຄົນເວົ້ານີ້ພີ່ນ້ອງ ທີ່ເວົ້າຜ່ານມາເນາະ. ແຍກກັນ ເຮົາມີເປົ້າໝາຍ ເຮົາຢາກໄດ້ນະ ຢູ່ບ້ານພີ່ນ້ອງ ຢາກໄດ້ອັນນັ້ນເນາະ. ມີແຕ່ຝາກພໍ່ແມ່ທຸກຄົນໃຫ້ເປັນກຳລັງໃຈ ເບິ່ງຄວາມສຳເລັດຂອງບ່າວສາກົນນະພີ່ນ້ອງ ວ່າມັນຊິຮອດຈຸດໃດ. ເພາະແຕ່ບ່າວສາກົນຕັ້ງເປົ້າໝາຍໄວ້ ຢາກໄດ້ສວນກາເຟເນາະ. ເປົ້າໝາຍທຳອິດນີ້ແຫຼະພີ່ນ້ອງ ຢາກໄດ້ສວນກາເຟ ຢາກໄດ້ສວນກາເຟຢູ່ປາກຊ່ອງນີ້ພີ່ນ້ອງ ພໍໄດ້ເຮົາກັບເມືອບ້ານນະພີ່ນ້ອງ ມີສວນມີຫຍັງເຮັດເນາະ. ຄັນວ່າເຮັດນາກໍເຮັດແຕ່ນ້ອຍຈົນໃຫຍ່ແລ້ວ ບໍ່ມີຫຍັງພີ່ນ້ອງ. ສ່ວນໃດເຮົາເນັ້ນໜັກໂຕເຮົາຊິຢາກໄດ້ສວນນີ້ພີ່ນ້ອງ ເພາະວ່າຕັ້ງເປົ້າໝາຍກັບນ້ອງສາວເພິ່ນນະ ຢາກໄດ້ສວນຈັກຕອນໜຶ່ງ ພໍໃຫ້ເຮົາໄປຢູ່ຫັ້ນນະພີ່ນ້ອງ. ເພາະວ່າເຮັດນານີ້ມັນຍອມແລ້ວ ວ່າສຸຄົນຍອມແລ້ວ. ໄດ້ສວນກາເຟ ມີເຮືອນນ້ອຍໆຈັກຫຼັງໜຶ່ງ ມີນ້ຳມີຟືນມີໄຟນີ້ ສະດວກສະບາຍ. ຕື່ນເຊົ້າມາກໍເຫັນສວນກາເຟເກັບຂາຍ ວ່າຫຼາຍກໍຈ້າງອ້າຍນ້ອງໄປເກັບຊ່ອຍແຫຼະພີ່ນ້ອງ. ເປົ້າໝາຍຄືວ່າຂອງບ່າວສາກົນເນາະ ກັບນ້ອງສາວເພິ່ນ ຈັກຊິສຳເລັດຫຼືບໍ່ພີ່ນ້ອງ ເພາະວ່າສອງຄົນມາສູ້ຢູ່ເກົາຫຼີນີ້ພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ເປົ້າໝາຍບ່າວສາກົນກັນເນາະ ມີຫຍັງຫຼາຍ. ກໍຝາກອ້າຍເອື້ອຍນ້ອງທຸກຄົນນະ ເຂົ້າມາເບິ່ງກໍຢ່າຂ້າມໂຄສະນາເດີພີ່ນ້ອງເອີຍ. ລາຍໄດ້ຫຼັກຂອງເຮົາກໍຄືການໂຄສະນານີ້ແຫຼະ. ສູ້ນີ້ວ່າສາກົນພີ່ນ້ອງ ຕອນນີ້ອັນນີ້ມາ ສູ້ເປັນສູ້ເນາະ. ຕັ້ງເປົ້າໝາຍຊິມາເກົາຫຼີຈັກສາມສີ່ງວດນະ ໃຫ້ມັນໄດ້. ຕອນທຳອິດນີ້ ເປົ້າໝາຍນີ້ຕ້ອງໄດ້ສວນກ່ອນພີ່ນ້ອງ ບໍ່ມີຫຍັງກໍສູ້ເອົາສວນກ່ອນ. ເປົ້າໝາຍທີສອງກໍຢາກໄດ້ລົດ ແຕ່ວ່າບໍ່ໄດ້ສ່ຳໃດສ່ຳໜຶ່ງ ກໍສ່ຳລົດຮອນໄດຮອນຫຍັງ ກະບະອີ່ຫຍັງນີ້ນະພີ່ນ້ອງ ພໍໄດ້ແກ່ຝຸ່ນແກ່ຝອຍ ແກ່ຂີ້ງົວເນາະ ຂີ້ງົວຢູ່ນາເຮົາ ໄປໃສ່ປຸຍ ໄປໃສ່ກົກກາເຟຢູ່ປາກຊ່ອງນະພີ່ນ້ອງ. ກໍເທົ່ານີ້ແຫຼະ ພວກເປົ້າໝາຍວ່າສາກົນ ທີຫຼັງກະເຮົາກະບໍ່ຕ້ອງຄິດໄປໄກເນາະ. ເຮົາບໍ່ທັນໄດ້ມີຈຸດໜຶ່ງນະ ເຮົາບໍ່ທັນໄດ້ມີຂັ້ນຕອນ ເຮົາບໍ່ທັນໄດ້ໄລ່ແນວໃດແນວໜຶ່ງຂອງເຮົານະ. ແນວໜຶ່ງແນວສອງມັນຕ້ອງຕາມມາພີ່ນ້ອງ. ຄັນວ່າຢູ່ດີມີແຮງ ຮ່າງກາຍເຮົາພ້ອມ ເຮົາສູ້ ຈັ່ງວ່າສູ້ ມາສູ້ຢູ່ເກົາຫຼີພີ່ນ້ອງ ສູ້ຢູ່ລາວຫຼາຍປີເນາະ ເຮັດໄຮ່ເຮັດນາກໍຈົນໜ້າແດ່ໜ້າດຳແລ້ວ. ດຽວນີ້ມາດຳຢູ່ເກົາຫຼີຊະພີ່ນ້ອງເອີຍ ມາສູ້. ຄັບພີ່ນ້ອງ ກໍບໍ່ມີຫຍັງຫຼາຍເນາະ ເປົ້າໝາຍບ່າວສາກົນກໍມີສ່ຳນີ້ແຫຼະ. ຖ້າທຸກຄົນ ຖ້າເບິ່ງຄວາມສຳເລັດຂອງບ່າວສາກົນເດີພີ່ນ້ອງ ບໍ່ຕ້ອງຈອກຕ້ອງຕຳເນາະ ບໍ່ຕ້ອງເນາະ. ຜູ້ໃດທີ່ເຂົ້າມາເບິ່ງເນາະ ກໍຂໍຂອບມຸກຂອບໃຈທີ່ເຂົ້າມາເບິ່ງ ໃຫ້ອາຍຸໝັ້ນຂວັນຍືນເດີ ປີໃໝ່ຊິມາຮອດແລ້ວພີ່ນ້ອງ ມີແຕ່ສຸກກາຍສະບາຍໃຈ ມີແຕ່ສິ່ງດີໆໄຫຼເຂົ້າມາ ສິ່ງບໍ່ດີກໍໄຫຼໄປນຳປີເກົ່າເດີພີ່ນ້ອງ. ບາຍບາຍ.